ບາຍດີ ຕ້ອມ ນັດຕະກອນເດີເນາະ ຈາກຄ້າຍເພງລາວອິນເຕີມິວສິກເນາະ. ແມ່ນ ຕອນນີ້ກໍຮູ້ສຶກດີໃຈຫຼາຍເນາະ ທີ່ວ່າແຟນເພງລໍຖ້າຜົນງານເພງໃໝ່ຂອງເຮົາເນາະ. ສ່ວນຜົນງານເພງໃໝ່ນັ້ນກໍຄືເພງທີ່ມີຊື່ວ່າມັກສາວລຸ້ນແມ່ນັ້ນເອງເນາະ. ຄືປ່ຽນສະໄຕກັນໜ້ອຍໜຶ່ງເນາະ ຈາກທີ່ວ່າເປັນອິນດີ້ ອິນດີ້ໜ້ອຍໜຶ່ງ ແຕ່ວ່າຕອນນີ້ມັນຈະເປັນລຳວົງ ລຳວົງແບບເພງບ້ານນາອີ່ຫຍັງໜ້ອຍໜຶ່ງຫັ້ນນະ ຈະເປັນເພງລຳວົງ ເພາະວ່າຊ່ວງນີ້ຕ້ອມອອກງານອີເລັກໂທນແດ່ ກໍເລີຍວ່າຢາກປ່ອຍເພງແບບນີ້ມາ ເພື່ອວ່າໃຫ້ແຟນເພງໄດ້ຟັງອີກໃນຮູບແບບໜຶ່ງທີ່ວ່າບໍ່ເຄີຍເຫັນຕ້ອມມາກ່ອນເນາະ. ແຕ່ກີ້ເຄີຍເຫັນແຕ່ຕ້ອມຮ້ອງເພງແບບຊ້າໆ ຊຶ້ງໆ ເນາະ ອົກຫັກ ອົກຫັກ ແຕ່ວ່າອັນນີ້ແບບປ່ຽນສະໄຕເລີຍ ຄືມັກສາວລຸ້ນແມ່ເນາະ. ຄືຕອນນີ້ກໍຮູ້ສຶກວ່າກະແສຕອບຮັບດີຫຼາຍເນາະ ໄປງານກໍມີຄົນຂໍ ແລ້ວກໍມາຮ້ອງເພງປະຈຳຢູ່ຮ້ານກໍມີລູກຄ້າມາຂໍຟັງເນາະ ກໍຄືວ່າຮູ້ສຶກດີໃຈຫຼາຍທີ່ວ່າກະແສຕອບຮັບດີ. ຄືທຸກມື້ນີ້ເນາະ ທີ່ຕ້ອມເຮັດເພງໄປເນາະ ຄືເຮົາເຮັດດ້ວຍໃຈ ແບບບໍ່ໄດ້ຄາດຫວັງອີ່ຫຍັງ ພຽງແຕ່ວ່າເຮົາບໍ່ໄດ້ປ່ອຍຜົນງານເພງໄປດົນແລ້ວ ພຽງແຕ່ວ່າຢາກປ່ອຍເພງມາໃຫ້ແຟນໆໄດ້ຟັງ ໃຫ້ຫາຍຄິດຮອດກັນໜ້ອຍໜຶ່ງ ເພາະວ່າຊ່ວງເມື່ອກີ້ນີ້ຕ້ອມຮັບງານອີເລັກໂທນຫຼາຍເນາະ ກໍເລີຍວ່າບໍ່ໄດ້ມີເວລາເຮັດຜົນງານເພງມາເນາະ ກໍເລີຍວ່າຢາກແຟນໆຄິດຮອດ ກໍເລີຍວ່າພາກັນເຮັດຜົນງານເພງນີ້ອອກມາເນາະ ຕັ້ງໃຈເຮັດ ແຕ່ວ່າກໍບໍ່ໄດ້ຄາດຫວັງອີ່ຫຍັງຫຼາຍ ແຕ່ວ່າມີຄົນທີ່ວ່າລໍຖ້າຕິດຕາມກໍດີໃຈແລ້ວ. ສຳລັບຜົນງານເພງນີ້ເນາະ ເປັນຜົນງານທີ່ວ່າຕ້ອມຕັ້ງໃຈເຮັດທີ່ສຸດສຳລັບເພງນີ້ເນາະ ເພາະວ່າມັນເປັນເພງປະຈຳບ້ານເກີດຂອງຕ້ອມເອງເນາະ ກໍຄືຊື່ເພງວ່າ ສາວແກ່ນທ້າວ ບ່າວບໍ່ແຕນ ເພາະວ່າຕ້ອມເປັນຄົນບໍ່ແຕນ ຢູ່ເມືອງບໍ່ແຕນເນາະ ກໍເລີຍວ່າຢາກສະເໜີແຫຼ່ງທ່ອງທ່ຽວ ແລ້ວກະວັດທະນະທຳກ່ຽວກັບເມືອງບໍ່ແຕນມາໃຫ້ພີ່ນ້ອງໄດ້ຟັງໃນອີກມຸມໜຶ່ງທີ່ວ່າຕັ້ງໃຈມາແຕ່ດົນວ່າຢາກຮ້ອງເພງກ່ຽວກັບບ້ານເກີດຂອງຕົວເອງ ແຕ່ວ່າພໍດີມີອາຈານໜຶ່ງທີ່ວ່າເພິ່ນແຕ່ງໃຫ້ເນາະ ກໍເລີຍວ່າຢາກສະເໜີເພງນີ້. ໂດຍ. ແຕ່ທີ່ວ່າເປັນເພງທີ່ວ່າບໍ່ໄດ້ຖະໜັດອີ່ຫຍັງດອກ ແຕ່ວ່າຢາກສະເໜີບ້ານເກີດຂອງຕົວເອງໃຫ້ແຟນໆໄດ້ເຫັນຫັ້ນນະ. ໂດຍ. ອັນນ້ອງຟ້າກໍຄືວ່າເຮົາໄດ້ຮ້ອງນຳກັນມາອີກເພງໜຶ່ງແລ້ວເນາະ ກໍຄືວ່າຄຳຂໍໂທດຈາກແຟນເກົ່າ ເພງນັ້ນກໍລ້ານປາຍກວ່າວິວແລ້ວ ແລ້ວກໍຜ່ານໄປ 4-5 ປີແຫຼະ ແລ້ວກໍເລີຍວ່າຄິດຮອດນ້ອງອີກບັດໜຶ່ງວ່າ ກໍເລີຍຊວນວ່າ ນ້ອງຟ້າມາຟີເຈີຣິງນຳອ້າຍອີກເພງໜຶ່ງໄດ້ບໍ່ ເພາະວ່າເພງນີ້ມັນຈະເປັນເພງລຳວົງ. ນ້ອງກໍຕອບຮັບແບບບໍ່ໄດ້ລັງເລ ທັງໆທີ່ບໍ່ໄດ້ຟັງເພງເລີຍ ນ້ອງກໍໂອເຄ ອັນສົ່ງເພງມາໃຫ້ນ້ອງເລີຍ ດຽວນ້ອງຮ້ອງນຳ. ນ້ອງໜ້າຮັກຫຼາຍ ແລ້ວກໍເພາະວ່າເຮົາເຄີຍຮ່ວມງານກັນມາແລ້ວ ມັນງ່າຍຫັ້ນນະ. ໂດຍ ສຳລັບວົງດົນຕີເນາະ ເພາະວ່າຕ້ອມກໍໄດ້ເຮັດກັບນັກຮ້ອງໃນຄ້າຍ ແລ້ວກະເອື້ອຍເກດເນາະ ສາຍເອັນເຕີເທນເລີຍແຫຼະ ມີແຕ່ສາຍເອັນເຕີເທນນຳກັນ. ຄືພວກເຮົາຈະຕັ້ງວົງວ່າລາວເອັນເຕີເທນ ກໍຄືຈະມີຢູ່ນຳກັນຫ້າຄົນ ມີຕ້ອມ ກີລາ ນັກຮ້ອງຊາຍສອງ ແລ້ວກະນັກຮ້ອງຍິງສາມ ຄືເກດສຸດາ ແລ້ວກະນ້ອງມົນຕາ ແລ້ວກະນ້ອງຄິດຕີ້. ຄືກະແສຕອບຮັບຄືຖືວ່າດີ ມີທັງດຣາມາແດ່ ແຕ່ວ່າມັນກໍມີຢູ່ແລ້ວເນາະ ທັງຄົນຮັກ ແລ້ວກະຄົນບໍ່ມັກເຮົາ ກໍຄືບັນຫາມັນກໍຄືເລື່ອງການແຕ່ງໂຕ ຄືພວກເຮົາຈະເປັນສາຍເອັນເຕີເທນແດ່ ແລ້ວກໍເຮົາໃສ່ຊຸດໃໝ່ຊ່ວງແລກເນາະ ຊ່ວງຕໍ່ໄປມັນກໍຈະມີແບບປ່ຽນຊຸດກັນໄປແດ່ ເພາະວ່າເພິ່ນຈ້າງແພງແລ້ວ ເຮົາກໍຢາກເຕັມທີ່ໃຫ້ແບບເຈົ້າພາບອີ່ຫຍັງຫັ້ນນະ ໄດ້ເຕັມທີ່ໄດ້ມ່ວນນຳກັນປະມານນີ້. ໂດຍ. ສຳລັບກະແສດຣາມາເນາະ ຄືຕ້ອມບໍ່ໄດ້ໂຟກັສເລື່ອງນັ້ນເນາະ ຄືຕ້ອມໂຟກັສວ່າເຈົ້າພາບເພິ່ນຮູ້ວ່າເຮົາເປັນຈັ່ງໃດ ແລ້ວເຈົ້າພາບໂຟກັສມາຈັ່ງໃດເນາະ ເຈົ້າພາບຈະແບບໂຟກັສແບບນີ້ແບບນີ້ ຊ່ວງແລກເຮົາຈະນຸ່ງສິ້ນ ໃສ່ສິ້ນໃໝ່ຢ່າງນີ້ເນາະ ແລ້ວກໍຊ່ວງຫຼັງໆມາເຮົາກໍຈະປ່ຽນຊຸດ ອາດຈະເປັນກະໂປງບໍ ແບບຊຸດທີ່ວ່າເຮົາສັ່ງຕັດມາເອງບໍ ທີ່ວ່າໃຫ້ມັນແມັດກັນ ເພາະວ່າເຮົາມີຫຼາຍຄົນເນາະ ມັນເປັນສາຍເອັນເຕີເທນຢູ່ແລ້ວ. ຄັນຖ້າສົມມຸດວ່າ ເພາະວ່າເພິ່ນເຫັນພວກເຮົາເອັນເຕີເທນແບບນີ້ ໃສ່ຊຸດແບບນີ້ ແຕ່ງເຄື່ອງແບບນີ້ ແລ້ວເພິ່ນຈັ່ງຈ້າງຫັ້ນນະ ກໍຕ້ອງເລີຍບໍ່ໄດ້ໂຟກັສວ່າເລື່ອງແບບດຣາມາອີ່ຫຍັງເລີຍ. ຄືທຸກມື້ນີ້ເຮົາເຮັດຕາມໃຈເຈົ້າພາບ ເຈົ້າພາບຈ້າງເຮົາມາແບບນີ້ ເຮົາກໍໂຟກັສແຕ່ເຈົ້າພາບຢ່າງດຽວ ຄືເລື່ອງອື່ນກໍເຮົາບໍ່ໄດ້ແບບໂຟກັສເລື່ອງນັ້ນເລີຍ. ຄືຖ້າສົມມຸດວ່າເຈົ້າພາບວ່າ ຢາກໄດ້ເຊັກຊີເບິດມື້ເດີ ເຮົາກໍຈັດໃຫ້ ຫຼືວ່າຢາກໄດ້ນຸ່ງສິ້ນເບິດມື້ເດີ ເຮົາກໍຈັດໃຫ້. ແຕ່ວ່າຄົນທີ່ຈ້າງເຮົາ ເຂົາຮູ້ວ່າພວກເຮົາເປັນແບບນີ້ ໂດຍ ແບບສະໄຕເອັນເຕີເທນແບບນີ້ເນາະ ພວກເຮົາກໍຈັດໃຫ້ຕາມເຈົ້າພາບເລີຍ ເພາະວ່າເຮົາໂຟກັສແຄ່ຄົນຈ້າງ ບໍ່ໄດ້ໂຟກັສຄົນມາຄອມເມັນອີ່ຫຍັງ ດຣາມາອີ່ຫຍັງເນາະ. ສຳລັບໂຕນີ້ ສຳລັບຜົນງານເພງຕໍ່ໄປເນາະ ກໍຄືພາກັນແຜນໄວ້ແລ້ວທັງເບິດທັງຄ້າຍເລີຍ. ຄືຕອນນີ້ເຮົາພາກັນເຮັດເພງໄວ້ເກືອບເບິດທຸກຄົນແລ້ວ ແຕ່ວ່າເຮົາຍັງບໍ່ພາກັນມີເວລາແບບມາຖ່າຍເພງ ຖ່າຍມິວສິກວິດີໂອ ເພາະວ່າເຮົາ ຊ່ວງນີ້ມັນງານແໜ້ນແຮງເນາະ ງານອີເລັກໂທນແດ່ ງານຢູ່ຮ້ານແດ່ ແຕ່ວ່າຈັ່ງໃດກໍຊິພາກັນເຮັດຜົນງານອອກມາໃຫ້ມັນເຕັມທີ່ ພາຍໃນປີນີ້ແຫຼະ ຊິໄດ້ເຫັນຄົບທຸກຄົນເລີຍ. ໂອ້ ເຮົາກຽມເພງກັນໄວ້ເບິດແລ້ວຫັ້ນນະ ພຽງແຕ່ວ່າເຮົາຍັງບໍ່ທັນໄດ້ມີເວລາໄປໂຟກັສຕົງນັ້ນ ເພາະວ່າຄິວງານມັນຮອດເດືອນ 12 ແລ້ວຫັ້ນນະ. ສຳລັບສຸດທ້າຍນີ້ ຕ້ອມກໍຂໍຝາກຜົນງານເພງມັກສາວລຸ້ນແມ່ເນາະ ແລ້ວກໍຝາກວົງດົນຕີລາວເອັນເຕີເທນເນາະ ຜົນງານຂອງວົງດົນຕີລາວເອັນເຕີເທນໄວ້ແດ່ເດີ. ຜູ້ໃດທີ່ວ່າມີງານ ງານແຕ່ງ ງານບວດ ງານອີ່ຫຍັງ ຈ້າງໄດ້ທຸກຢ່າງເນາະ ລາຄາເປັນກັນເອງ. ແລ້ວກະສຸດທ້າຍນີ້ເນາະ ຄັນຖ້າຜູ້ໃດຢາກຟັງຕ້ອມ ຫຼືວ່າໝູ່ໆທີ່ວ່າຢູ່ໃນທີມລາວເອັນເຕີເທນເນາະ ປະຈຳທຸກມື້ ທຸກມື້ກໍມາທີ່ຮ້ານປາແດກຄຳໄດ້ເດີເນາະ ເພາະວ່າພວກເຮົາປະຈຳຢູ່ນີ້ທຸກມື້ເນາະ ຫ້ອງປະຈຳຢູ່ນີ້. ແລ້ວກະຄັນຖ້າບໍ່ເຫັນກໍທັກຫາໄດ້ ທາງເຟສບຸກ ຕ້ອມ ນັດຕະກອນເດີເນາະ. ໂດຍ ຂອບໃຈຫຼາຍ ໆ ຂອບໃຈບ່າວດາລາເດີ.